ການລົງເຜີຍແຜ່ໂຄສະນາ ໂດຍສະເພາະກໍແມ່ນໂຄງການລົດເມດ່ວນ BRT ເຊິ່ງວ່າຈະພາທ່ານຜູ້ຊົມໄປຕິດຕາມກັນທີ່ໂຮງຮຽນ ມສ ວຽງຈັນ ໄດ້ຮັບຟັງການເຜີຍແຜ່ກ່ຽວກັບການຈັດຕັ້ງປະຕິບັດໂຄງການຂົນສົ່ງແບບຍືນຍົງໃນຕົວເມືອງນະຄອນຫຼວງວຽງຈັນ ໂດຍສະເພາະແມ່ນລົດເມດ່ວນ BRT. ໃນວັນທີ 22 ທັນວາ 2025 ຄະນະໂຄສະນາອົບຮົມນະຄອນຫຼວງວຽງຈັນ, ພະແນກໂຍທາທິການ ແລະ ຂົນສົ່ງ ແລະ ກອງບັນຊາການປ້ອງກັນຄວາມສະຫງົບນະຄອນຫຼວງວຽງຈັນ ໄດ້ຈັດກອງປະຊຸມໂຄສະນາການຈັດຕັ້ງປະຕິບັດໂຄງການຂົນສົ່ງແບບຍືນຍົງໃນຕົວເມືອງນະຄອນຫຼວງວຽງຈັນ ໃຫ້ຄູອາຈານ ແລະ ນັກຮຽນຂອງໂຮງຮຽນມັດທະຍົມສົມບູນວຽງຈັນ ໂດຍການເຂົ້າຮ່ວມຂອງທ່ານ ຄຳພັນ ວັນທະນາ ຫົວໜ້າໂຄງການຂົນສົ່ງແບບຍືນຍົງໃນຕົວເມືອງນະຄອນຫຼວງວຽງຈັນ, ເຊິ່ງທ່ານໄດ້ນຳສະເໜີໂຄງການຂົນສົ່ງແບບຍືນຍົງໃນຕົວເມືອງນະຄອນຫຼວງວຽງຈັນ ເປັນຕົ້ນແມ່ນ ສະພາບການສັນຈອນໃນນະຄອນຫຼວງວຽງຈັນ, ເຊິ່ງສາເຫດຕົ້ນຕໍແມ່ນຍ້ອນຈຳນວນຍານພາຫະນະເພີ່ມຂຶ້ນສະເລ່ຍ 7 ຫາ 10 ສ່ວນຮ້ອຍຕໍ່ປີ, ຈອດລົດແຄມທາງຍ້ອນບໍ່ມີສະຖານທີ່ຈອດລົດ, ການບໍລິການຂົນສົ່ງສາທາລະນະບໍ່ສະດວກ ແລະ ພຽງພໍ, ລະບົບການຄຸ້ມຄອງການສັນຈອນບໍ່ເປັນລະບົບຄົບຊຸດ ແລະ ອື່ນໆ. ການແກ້ໄຂໃນໄລຍະຜ່ານມາ ສ່ວນຫຼາຍໄດ້ເນັ້ນພຽງແຕ່ການສ້າງ ແລະ ປັບປຸງເສັ້ນທາງ, ເຮັດໃຫ້ການແກ້ໄຂບັນຫາບໍ່ຍືນຍົງ, ເພາະຍິ່ງສ້າງເສັ້ນທາງເພີ່ມຫຼາຍເທົ່າໃດ, ກໍມີຈຳນວນຍານພາຫະນະເພີ່ມຂຶ້ນເປັນເງົາຕາມຕົວ. ດັ່ງນັ້ນ, ຜ່ານການສຶກສາ ແລະ ຈັດຕັ້ງປະຕິບັດຫຼາຍໂຄງການ, ຫຼາຍອົງການຈັດຕັ້ງສາກົນຈຶ່ງເຫັນດີເປັນເອກະພາບຕໍ່ແນວທາງການແກ້ໄຂທີ່ມີລັກສະນະຮອບດ້ານຄົບຊຸດ, ເອົາການບໍລິການຂົນສົ່ງສາທາລະນະເປັນໃຈກາງ ຄືດັ່ງໂຄງການນີ້, ຫັນປ່ຽນຈາກການໃຊ້ລົດສ່ວນຕົວມາເປັນລົດຂົນສົ່ງສາທາລະນະ ຫຼື ສ່ວນລວມ, ເຊິ່ງລົດເມດ່ວນ BRT ແມ່ນລະບົບລົດເມທີ່ສາມາດບໍລິການຢ່າງມີປະສິດທິພາບ ດ້ວຍຄວາມວ່ອງໄວ ແລະ ຄຸນນະພາບດີ, ພ້ອມທັງມີລາຄາໂດຍສານຕ່ຳ. ໂຄງການຂົນສົ່ງແບບຍືນຍົງໃນຕົວເມືອງນະຄອນຫຼວງວຽງຈັນ ມີຈຸດປະສົງຕົ້ນຕໍ ເພື່ອຈະຍົກລະດັບຄຸນນະພາບຊີວິດການເປັນຢູ່ຂອງຊາວນະຄອນຫຼວງວຽງຈັນ ໂດຍການປັບປຸງການເຂົ້າເຖິງການບໍລິການຂົນສົ່ງສາທາລະນະ, ແນໃສ່ການປັບປຸງບັນຫາການສັນຈອນແອອັດ ເຂດໃຈກາງເມືອງ. ນອກຈາກນັ້ນ, ກໍເພື່ອຫຼຸດຜ່ອນອຸບັດຕິເຫດຕາມທ້ອງຖະໜົນ ແລະ ບັນຫາມົນລະພິດທາງອາກາດ. ສຳລັບຜົນປະໂຫຍດຈາກໂຄງການແກ້ໄຂສະພາບການສັນຈອນແອອັດ ໂດຍການສ້າງລະບົບຂົນສົ່ງສາທາລະນະທີ່ມີຄຸນນະພາບສູງ ແທນການນຳໃຊ້ພາຫະນະສ່ວນຕົວເທື່ອລະກ້າວ, ຈັດສັນບ່ອນຈອດລົດໃນຕົວເມືອງໃຫ້ເປັນລະບຽບຮຽບຮ້ອຍ, ປັບປຸງທັດສະນີຍະພາບຕົວເມືອງສີຂຽວ ແລະ ເປັນມິດກັບສິ່ງແວດລ້ອມ, ປັບປຸງທາງຍ່າງ ແລະ ແຄມທາງໃຫ້ສວຍງາມ, ເປັນຕາໜ້າຍ່າງ ແລະ ມາທ່ອງທ່ຽວ.